ຍ ງ່າມີແຕ່ຂີ້ດິນໂອບຄືເກົ່າ. ໂອ້ ເຫັນແລ້ວພີ່ນ້ອງ ໜຶ່ງແຕ້ມແລ້ວ ໜຶ່ງແຕ້ມແລ້ວ. ອຸ້ຍ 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 ເຫັນແລ້ວທຸກຄົນ. ໂອ້ຍ ມາແລ້ວ ມາແລ້ວ. ໂອ້ຍ ເຫັນແລ້ວ ເຫັນແລ້ວ. ອຸ້ຍ ທາງນີ້. ກາບທັກທາຍສະບາຍດີພີ່ນ້ອງ ທາງຊ່ອງບ່າວວັນດີເນາະ. ມື້ນີ້ເປັນຕອນເຊົ້າວັນເສົາທຸກຄົນ ກະຊິພາທຸກຄົນມາຢາມລອບເນາະ ຫຼັງຈາກທີ່ວ່ານ້ຳຂຶ້ນແຮງຊ່ວງນີ້ ລອບຊິໃສ່ໄວ້ ຊິໝານຢູ່ບໍ່ພີ່ນ້ອງເອີຍ. ນີ້ກະເປັນບັນຍາກາດນ້ຳຂອງເນາະ ຫຼືວ່ານ້ຳໂຂງ ຢູ່ທາງເຂດໃຕ້ເຮົາ ສີພັນດອນເຮົາພີ່ນ້ອງ ຢູ່ທາງເມືອງໂຂງ ແຂວງຈຳປາສັກເນາະ. ນ້ຳຂອງລ່າສຸດກະຖືວ່າຂຶ້ນແຮງຫຼາຍພີ່ນ້ອງ ແລ້ວກະໃນຊ່ວງ 2 ວັນມານີ້ 3 ວັນມານີ້ ຖືວ່າຂຶ້ນໄວເນາະ ຂຶ້ນມື້ໜຶ່ງກະເກືອບ 50 ເຊັນພຸ້ນໄດ໋ພີ່ນ້ອງ. ເບິ່ງ ອັນນັ້ນມີແຕ່ເຫີແຕ່ຄອນໄຫຼມາພຸ້ນ ແຖວຝັ່ງດອນຂະເມົາເບື້ອງນັ້ນ. ບ່ອນທີ່ເຮົາຢູ່ນີ້ກະເປັນເບື້ອງດອນເຄົາ ຖືວ່າເປັນອີກດອນໜຶ່ງຢູ່ໃນເຂດເມືອງໂຂງເຮົານີ້ແຫຼະພີ່ນ້ອງເອີຍ. ນີ້ກະພາຍລົງໄປຊາມຮອດໝ່ອງໃສ່ລອບເນາະ ຊາມຮອດລວງລອບເຮົາ ກະພາພີ່ພານ້ອງຊົມບັນຍາກາດຢູ່ນ້ຳຂອງເລີຍ ຊ່ວງນ້ຳຂຶ້ນເນາະ. ນີ້ກະຖືວ່າພາຍມາໄລຍະໜຶ່ງກະຊິມາຮອດບ່ອນລອບຫັ້ນແລ້ວທຸກຄົນ. ມາລຸ້ນນຳກັນເບິ່ງຊິໝານຢູ່ບໍ່ເນາະ. ໄຄກົ້ນນຳເຂົາຢູ່ບໍ່? ຊາວບ້ານໆ ວ່າຊິເຕະຫຼືຊິບານ ເຂົາກໍວ່າ. ຍາມມື້ກີ້ຫຼັງທຳອິດນີ້ກະໄດ້ມາແລ້ວສອງແຕ້ມ ນີ້ຖືວ່າຫຼັງທີສອງ. ເອົາສົ່ງໄວ້ທຸກຄົນ ມັນຄືມິດແທ້. ໂອ້ ປາອີ່ຫຍັງລະ? ໂອ້ຍ ປາປາກ ປາກໂຕໜຶ່ງ ປາກນ້ອຍໆກະໄດ້. ເອົາ ທຸກຢ່າງກະຕ້ອງເລີ່ມໜຶ່ງກ່ອນແຫຼະທຸກຄົນ. ສັກລອດ ນ້ຳນີ້ໄຫຼຂຶ້ນເໜືອ ສຳພໍວ່າມັນບໍ່ຖືກເວີຍ. ໂອ້ຍ ປົກກະຕິແລ້ວແຖວນີ້ມັນຄືວ່າໄຫຼລົງໃຕ້ເນາະ ນ້ຳມັນໄຫຼສວນກັບທຸກຄົນ ເລີຍວ່າປາມັນບໍ່ຢາກເຂົ້າ. ປົກກະຕິແລ້ວເຮົາໃສ່ລອບນີ້ ນ້ຳມັນຕ້ອງໄຫຼໄປແຕ່ກົ້ນລອບຫາປາກລອບເນາະ ແຕ່ນີ້ນ້ຳມັນເປັນນ້ຳເວີນ ມັນຈະໄຫຼສວນກັບຈາກປາກລອບມາຫາກົ້ນ ຖືວ່າປານີ້ບໍ່ເຂົ້າເລີຍພີ່ນ້ອງ. ມັນກະເປັນຫຼັກການຂອງການໃສ່ລອບຄືກັນເນາະ. ປົກກະຕິແລ້ວນີ້ ຖ້າງ່າເຮົາປິ່ນໄປໃສ ປິ່ນປາກລົງໃຕ້ ສົມມຸດວ່າ ນ້ຳກະຕ້ອງໃຫ້ໄຫຼລົງໃຕ້ເນາະ ແຕ່ຖ້າວ່າງ່າປິ່ນປາກລົງໃຕ້ນີ້ ນ້ຳໄຫຼຂຶ້ນເໜືອນີ້ກະຖືວ່າປາບໍ່ເຂົ້າແລ້ວທຸກຄົນ. ບໍ່ຮູ້ວ່າເປັນນຳຫຍັງເນາະ ໜ້າຈະເປັນເພາະປາມັນຕ້ອງລອຍສວນກະແສນ້ຳ ມັນຫາໝ່ອງຫຸ່ມໝ່ອງເຟືອຫຍັງ ເຟືອເຂົ້າແລະມົນສົດເນາະ ເພາະວ່າມັນລອຍຕ້ານກັບນ້ຳ. ໃສ່ໄວ້ນີ້ແຫຼະທຸກຄົນ. ຫຼັງເມື່ອກີ້ກະໄດ້ປາກນ້ອຍໂຕໜຶ່ງ ຊິມາລຸ້ນຫຼັງໂຕນີ້ ຫຼັງທີສອງນີ້ ມີແຕ້ມໃຫ້ໄດ້ໄຄກົ້ນຢູ່ບໍ່? ລອບນ້ອຍລອບໃຫຍ່ມີຄົບ ລ່ອນເຂົ້າເຮົາ. ປີນີ້ຖືວ່ານ້ຳມາຊ້າເນາະ ຄົນເອີຍ ແຕ່ລະປີຊ່ຳນີ້ນີ້ ໂອ້ຍ ພຸ້ນຕິ ພຽງພຸ້ນຕິ. ປີນີ້ຖືວ່າເຂົາວ່າອີ່ຫຍັງ ແປດສອງຫົນບໍ ກໍເລີຍວ່າຝົນຟ້າອາກາດກໍມາຊ້າແດ່ຈັກໜ່ອຍ ແຕ່ກໍດີຄືກັນ ມັນຈັ່ງຊິໄດ້ໃສ່ລອບເຫິງໆ ຈັ່ງຊິໄດ້ປາໃນຊ່ວງທີ່ວ່ານ້ຳຂຶ້ນບໍ່ໄວເນາະ. ລອບຫຼັງນີ້ກໍຊິເປັນລອບທີ່ວ່າເຮົາເຮັດໃໝ່ປີນີ້ ທີ່ວ່າມັນງາມັນຍັງເນົ່າຍັງເໝັນຢູ່ ໜ້າຈະບໍ່ປານໃດເນາະ. ຄັນລອບເກົ່ານີ້ມີໂອກາດຢູ່ທຸກຄົນ. ດຸດ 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 ດຸດ. ເອົາ ດຸດນຳກັນ. ໜັກແທ້ບາດນີ້ ເກາະ ເກາະ. ອຸ້ຍ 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 ເຫັນແລ້ວທຸກຄົນ. ໂອ້ຍ ມາແລ້ວ ມາແລ້ວ. ໂອ້ຍ ເຫັນແລ້ວ ເຫັນແລ້ວ. ອຸ້ຍ ຫາງແດງ ຫາງແດງທຸກຄົນເອີຍ. ໄປ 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 ມາແລ້ວ ມາແລ້ວ ຫາງແດງ. ໂອ້ ໝານຄັກບາດນີ້ພີ່ນ້ອງ ໝານຄັກ. ເອົາແລ້ວ ເຫັນແລ້ວ ເຫັນແລ້ວ ເຫັນແລ້ວບາດນີ້. ເອົາ ໂອ້ ມາແລ້ວ ມາແລ້ວທຸກຄົນ ມາແລ້ວ ເຈີຫາງແດງ. ເອົາ ບ່າວວັນດີບ້ານດອນໝານແລ້ວມື້ນີ້. ເອົາ ສອງແຕ້ມພີ່ນ້ອງ. ປ້າ ພ້ອມເວົ້າໄປເມື່ອກີ້ເນາະ. ໂອ້ ປາເຄິງພີ່ນ້ອງ ປາເຄິງ. ໝານແຕ່ເຊົ້າ ມື້ນີ້ໝານແຕ່ເຊົ້າພີ່ນ້ອງເອີຍ. ນີ້ ໂອ້ ລອບໃໝ່ ລອບໃໝ່ ລອບໃໝ່ພີ່ນ້ອງ ລອບໃໝ່. ຈະໄດ້ບາດນີ້ ຈະໄດ້ບາດນີ້ພີ່ນ້ອງ. ມາແລ້ວທຸກຄົນເອີຍ. ເອົາ ປາເຄິງ ຫຼືວ່າປາກົດຄັງເນາະ. ປາເພຍນ້ອຍໂຕນີ້. ໂອ້ ປາ ໃນລອບຫຼາຍວັນເດ້ພີ່ນ້ອງ ບໍ່ໄດ້ມານີ້ກະ ຫ້ວຍ ເປັນເດືອນແລ້ວເດ້ ປາກົດເຄິງເຮົານີ້. ມື້ນີ້ກໍຖືວ່າສົມໃຈເນາະ ສົມກັບທີ່ລໍຄອຍ. ໝານໄປໜຶ່ງແຕ້ມແລ້ວພີ່ນ້ອງ. ກໍຖືວ່າລອບໃໝ່ທີ່ວ່າເຮົາເວົ້າໄປເມື່ອກີ້ນີ້ເນາະ ກໍຖືວ່າໝານແລ້ວພີ່ນ້ອງ. ນີ້ ເຮົາກໍໄດ້ມາສົມໃຈເນາະ ກໍຖືວ່າສັບບ້ານໆເຮົາກໍວ່າບັກຫາງແດງເນາະ ບັກຫາງແດງພີ່ນ້ອງ. ບັກຫາງແດງກໍຄືປາກົດເຮົານີ້ແຫຼະ ປາກົດເຄິງເຮົາ ປາກົດຄັງເຮົານີ້ແຫຼະພີ່ນ້ອງ. ປາເຄິງບ້ານເຮົາເອີ້ນເນາະ. ສັບໄທຈະເອີ້ນວ່າປາຄັງ ປາຄັງເນາະ. ແລ້ວກໍໄດ້ປາອີ່ຫຍັງ ປາຂີ້ກຳ ປາເພຍຂີ້ກຳໂຕໜຶ່ງເນາະ. ປາເຄິງເຮົາກໍຊິປະມານຢູ່ 3 ໂລພີ່ນ້ອງ ກໍຖືວ່າໝານຢູ່ມື້ນີ້ ບໍ່ຜິດຫວັງເນາະ. ນີ້ພີ່ນ້ອງເອີຍ ນີ້ໆ ຫາງແດງປາບໆເນາະ. ພີ່ນ້ອງເຂົ້າມາເບິ່ງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມບ່າວວັນດີເດີພີ່ນ້ອງເດີ ທັງຊ່ອງມິດຕະພາບສອງຟາກເຊ ຫຼືວ່າທັງເພຈບ່າວວັນດີບ້ານດອນເນາະທຸກຄົນເນາະ. ກ່ຽວກັບການຫາຢູ່ຫາກິນແບບພື້ນບ້ານ ແບບທຳມະຊາດຕິດນ້ຳຂອງເຮົາເນາະ. ຍາມລອບ ຍາມຕ້ອນ ຍາມໄຊໄປຊັ້ນແຫຼະພີ່ນ້ອງ. ກະຊິຂໍເອົາລອບລົງກ່ອນບາດນີ້ພີ່ນ້ອງ. ຝາກຕິດຕາມຍັງອີກຫຼາຍດັງຢູ່ ເຮົາຍາມມານີ້ຫາກະສາມດັງເນາະ ຍັງອີກເຈັດດັງວ່າຜົນງານເຮົາຊິໄດ້ສ່ຳໃດ. ຝາກຕິດຕາມ ຝາກເບິ່ງນຳກັນເດີພີ່ນ້ອງເດີ. ເບິ່ງແຕ່ຕົ້ນຈົນຈົບເດີທຸກຄົນ. ກະຢູ່ຂ້າງໜ້ານີ້ກະຊິມີອີກຫຼັງໜຶ່ງຢູ່ຫາງສຸດໆນີ້ ກະຍັງມີລຸ້ນຢູ່. ກະລອບໃໝ່ຄືກັນໂຕນັ້ນ ແຕ່ຫາກວ່າບໍ່ເຄີຍໝານຈັກເທື່ອເນາະ ຢູ່ບ່ອນຫາງສຸດໆນີ້ ແຕ່ກະເວົ້າບໍ່ໄດ້ເນາະທຸກຄົນເນາະ. ອີ່ຫຍັງກະເກີດຂຶ້ນໄດ້. ກະຖ້າເບິ່ງນຳກັນວ່າຊິໝານບໍ່. ອາດຈະໄດ້ຫຼືບໍ່ໄດ້ກໍເປັນໄປໄດ້ເນາະທຸກຄົນເນາະ ເພາະວ່າປາຢູ່ໃນນ້ຳເຮົາບໍ່ເຫັນເນາະ. ໂອ້ ກົງຫຼັກໜຶ່ງເບິດ. ໂອ້ຍ ໄຫຼຖິ້ມແລ້ວບໍ່ຈັກ. ໂອ້ ພຸ້ນ ປ້ອມເຮົາຍັງຢູ່. ກໍຊິໄດ້ລຸ້ນຕໍ່ຫຼັງນີ້ແຫຼະພີ່ນ້ອງເອີຍ. ຢູ່ເບື້ອງຂ້າງນັ້ນກໍມີເນາະ ແຕ່ວ່າຈະເປັນເບື້ອງຕາເວັນອອກຂ້າງນັ້ນ ແຕ່ນີ້ເປັນເບື້ອງທິດຕາເວັນຕົກ. ເບິ່ງຊິໝານບໍ່ ຊິໝານຄືຫຼັງມື້ກີ້ບໍ່ທຸກຄົນ. ໂຊກໆ ໝານໆ ເດີ. ໂອ້ ໂອ້ ຢ້ານບໍ່ຊົງບໍ່ຈັກທຸກຄົນ ຄືວ່າເພິ່ງເທິງພີ່ນ້ອງ ຫຼືວ່າເຈົ້າຂອງເຂົາລັກຢາມແລ້ວກໍບໍ່ຈັກເນາະ. ເຈົ້າຂອງທີ່ເພາະວ່າລັກຢາມເນາະທຸກຄົນ. ໂອ້ ເອົາດູນບາດນີ້ ງຽບແທ້. ໂອ້ຍ ປາການ້ອຍໂຕໜຶ່ງບໍ່ພີ່ນ້ອງເອີຍ. ຮະ ກໍຍັງດີກວ່າບໍ່ໄດ້. ປາກາ ປາກາ. ສຸດຍອດປາຄືກັນເດ້ນີ້. ໄດ້ມາເພີ່ມອີກໜຶ່ງແຕ້ມ ເປັນປາການ້ອຍເນາະ. ອ້າວ ລົງໄປ ໂຊກໝານເດີ ມື້ໜ້າເດີ. ໂຊກໃຫ້ໝານເດ້. ນ້ຳຢູ່ຫາງນີ້ບໍ່ຢາກໄຫຼປານໃດເດ້. ນີ້ກໍຖືວ່າມາຮອດບ່ອນຫຼັງທີຫ້າແລ້ວເນາະທຸກຄົນເນາະ. ຫຼັງທີຫ້າ ຫຼັງທີຫ້າວ່າຈັ່ງໃດເນາະ? ຫຼັງທີຫ້ານີ້ ນ້ຳເບື້ອງນີ້ຈະໄຫຼແຮງ ກໍມີໂອກາດ ມີເປີເຊັນຢູ່. ສັງເກດເບິ່ງງ່າເບິ່ງນີ້ ກ້ຽງຢູ່ບໍ່? ບໍ່ປານໃດເນາະ ງ່າບໍ່ຢາກກ້ຽງ. ບໍ່ມີສັດໃຫຍ່ ຄັນບໍ່ກ້ຽງນີ້ ຖ້າກ້ຽງນີ້ຈະມີສັດໃຫຍ່ຖືກເນາະ ຕາມທີ່ເຄີຍຢາມເນາະ. ນະ ບໍ່ມີອີ່ຫຼີທຸກຄົນ ຖືວ່າຕ່ຽວຫຼັງນີ້ບໍ່ໝານເດ້. ລົງໄປ. ຫຼັງທີຫົກເຮົາກໍມາຮອດແລ້ວ ຫຼັງທີຫົກຮອດແລ້ວທຸກຄົນ. ຫຼັງທີຫົກນີ້ກໍບໍ່ກ້ຽງຄືກັນແດ່ ງານີ້ກໍໄດ້ ງາຍັງຕິດດິນຢູ່. ໂອ້ຍ ຂີ້ດິນຖົມວ່ະ ບໍ່ມີປາ ປາບໍ່ເຂົ້າແລ້ວທາງນີ້ ບໍ່ໄດ້ເລື່ອງແລ້ວ ສອງຫຼັງນີ້ຕຽວແລ້ວ. ຫາລຸ້ນຫຼັງນີ້ຕໍ່ ຊິເປັນຈັ່ງໃດທຸກຄົນ ຢ້ານມິດຄືກັນອີກແລ້ວ. ນີ້ ມີແຕ່ຂີ້ດິນໂອບຢູ່ ງານີ້ຖືວ່າບໍ່ໝານແລ້ວ ບໍ່ໄດ້ເລື່ອງແລ້ວຫຼັງນີ້. ລອງເບິ່ງ ແມ່ນອີ່ຫຼີທຸກຄົນ ບໍ່ມີປາ. ບໍ່ມີປາ ປາບໍ່ເຂົ້າ. ສາມຫຼັງດີໆ ບໍ່ເຫັນຈັກແຕ້ມ. ຫຼັງນີ້ກໍບໍ່ຊົງແລ້ວ ເບິ່ງເສື້ອຄືເຂີນຢູ່. ໄດ້ວັດເຂົາເລີຍ. ໂອ້ຍ ນີ້ກໍໄດ້ແລ້ວ ຫຼັງນີ້ກໍຕຽວຄືກັນ ບໍ່ມີໂຕເນາະທຸກຄົນເນາະ. ໄປຊິຕີປານີ້ກໍໄດ້. ຫຼັງນີ້ໃສ່ຟູ ຖືວ່າມີປາຕອງ. ນະ ຝາກຄວາມຫວັງໄວ້ຢູ່ຫຼັງນີ້ແຫຼະພີ່ນ້ອງ ຫຼັງທີເກົ້ານີ້. ຖ້າບໍ່ໄດ້ກໍຖືວ່າບໍ່ມີເລີຍ. ໂອ້ຍ ງາມີແຕ່ຂີ້ດິນໂອບຄືເກົ່າ. ໂອ້ ເຫັນແລ້ວພີ່ນ້ອງ ໜຶ່ງແຕ້ມແລ້ວ ໜຶ່ງແຕ້ມແລ້ວ. ປາເພຍ ປາເພຍ ອ້າວ ໝານແລ້ວ ໄດ້ໄຂກົ້ນແລ້ວທຸກຄົນ ໄດ້ໄຂກົ້ນແລ້ວຫຼັງນີ້. ເອົາເດີ ຈັ່ງຊີ້ຕົວະ ນີ້ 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 ມາແລ້ວ ມາແລ້ວ ປາເພຍ. ໃນທີ່ສຸດກະໄດ້ໄຂກົ້ນເນາະ ຫຼັງຈາກຜ່ານມາສີ່ຫຼັງ ຫຼັງທີຫ້ານີ້ຈຶ່ງມາໄຂກົ້ນ ຢູ່ເບື້ອງດອນເຄົ້າຕາເວັນອອກນີ້. ປາເພຍ ໂອ້ ໄຊພໍດີງາມ ໄຊພໍດີງາມສ່ຳນີ້. ເອົາ ຄິດວ່າຊິຍ້າຍໄດ້ຄັນບໍ່ຖືກນີ້. ໄປໝ່ອງເກົ່າ ບໍ່ໄດ້ຍ້າຍ. ກະຖືວ່າຄລິບເຮົາຢາບຫຼອບຄົບຫຼັງທີ 10 ເນາະທຸກຄົນເນາະ ກະຖືວ່າຈົບບາດສຸດທ້າຍກະແມ່ນບໍ່ໝານເນາະທຸກຄົນເນາະ ນີ້ ແຕ່ວ່າເຮົາກະໄດ້ມາໜຶ່ງແຕ້ມ ຄືປາເຄິ່ງເນາະ ຫາງແດງໆມາໂຕໜຶ່ງ ກະມີເພຍແດ່ເນາະ ປາເພຍເຮົາກະໄດ້ຫຼາຍແຕ້ມຢູ່ທຸກຄົນ. ນີ້ປາເພຍເຮົາ ປາແດ່ເນາະ ປາໜູ ປາຫຍັງແດ່ ກະໄດ້ຫຼາຍໂຕເຕີບຢູ່ ປະມານຢູ່ 60 ໂຕເນາະ. ປາໜູເຮົາກະໄດ້ ກະຖືວ່າບໍ່ຜິດຫວັງມື້ນີ້ທຸກຄົນ. ກະຢ່າລືມເດີທຸກຄົນເດີ ເຂົ້າມາເບິ່ງຄລິບບ່າວວັນດີ ແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ບ່າວວັນດີແດ່ເນາະ ກະເປັນກຳລັງໃຈ ເພື່ອວ່າຊິໄດ້ເຮັດຄລິບໃໝ່ຕໍ່ໄປໃຫ້ພີ່ໃຫ້ນ້ອງເບິ່ງອີກເນາະ. ຊິພາພີ່ພານ້ອງໄປລຸ້ນໃນການຢາມຫຼອບຢາມໄຊໄຫຼມອງເນາະ ກະຊິມີຫຼາກຫຼາຍຢູ່ພີ່ນ້ອງ ໃນການຫາກິນຢູ່ນ້ຳຂອງເຮົານີ້ແຫຼະ ໂຂງລາວໃຕ້ເຮົານີ້. ສຳລັບຄລິບມື້ນີ້ກະຊິຈົບໄວ້ພຽງສ່ຳນີ້ເນາະທຸກຄົນເນາະ. ຢ່າລືມເດີທຸກຄົນເດີ ໝານໆທຸກຄົນ.